ສະບາຍດີທ່ານຜູ້ຊົມ, ຮັບເຂົ້າສູ່ Talk Time ກັບ ແມັກ ໃນວັນທີ 8 ມິຖຸນາ ກັບເລື່ອງລາວທີ່ໜ້າສົນໃຈ ນຳມາພູດຄຸຍ ແລ້ວກໍວິເຄາະກັນຕາມສະໄຕຂອງເຮົາ. ເລື່ອງໃນ EP ນີ້ກໍເປັນການອັບເດດສະຖານະການລ່າສຸດຂອງການທ່ອງທ່ຽວໄທ ທີ່ປະມານ 5 ເດືອນເຕັມ ນັກທ່ອງທ່ຽວຕ່າງຊາດເດີນທາງເຂົ້າໄທລວມແລ້ວທະລຸ 14 ລ້ານຄົນ ທ່ານຜູ້ຊົມ. ນັ້ນແຫຼະ ພຽງແຕ່ 5 ເດືອນແລກ 14 ລ້ານຄົນ ກໍຄືມັນອາດຈະເປັນເລື່ອງທີ່ທຳມະດາ ແລ້ວກໍເບສິກເນາະ ສຳລັບການທ່ອງທ່ຽວຂອງໄທ. ແຕ່ວ່າໃນຂະນະທີ່ຫຼາຍປະເທດ ເຊັ່ນ ລາວແມ່ນບໍ່, ຂະເໝນ ຫຼືວ່າພະມ້າ, ຟີລິບປິນ, ອິນໂດຕ່າງໆ ອາດຈະໃຊ້ເວລາຫຼາຍປີເນາະ ທີ່ຈະໄດ້ 14 ລ້ານຄົນ. ແຕ່ວ່າໄທກໍຄືພຽງແຕ່ 5 ເດືອນ ທ່ານຜູ້ຊົມ. ແລ້ວກໍເປັນເລື່ອງໜຶ່ງທີ່ແມັກໄດ້ຕັ້ງຄຳຖາມກັບທ່ານຜູ້ຊົມໃນຫຼາຍ EP ທີ່ເວົ້າກ່ຽວກັບການທ່ອງທ່ຽວຂອງໄທເນາະ, ໃຫ້ທ່ານຜູ້ຊົມໄດ້ຕອບຄຳຖາມກັນກ່ອນ ເຊິ່ງບໍ່ມີຖືກ ແລ້ວກໍບໍ່ມີຜິດເນາະ, ຕອບຕາມມຸມມອງໃນການວິເຄາະສ່ວນຕົວ ວ່າປີນີ້ຕ່າງຊາດຈະເຂົ້າມາໄທທະລຸ 35 ລ້ານຫຼືບໍ່? ເຊິ່ງແມັກຄິດວ່າເປັນໄປໄດ້ສູງ ເນື່ອງຈາກວ່າ ຖ້າເອົາບັນທັດຖານຕົວເລກປັດຈຸບັນ 5 ເດືອນແລກນີ້ 14 ລ້ານຄົນແມ່ນບໍ່? ແລ້ວກໍ 10 ເດືອນ 10 ເດືອນນີ້ໜ້າຈະເກີນ 28 ເພາະວ່າຊ່ວງຫຼັງໆນີ້ຈະເປັນຊ່ວງໄຮ ທ່ານຜູ້ຊົມ, ນັກທ່ອງທ່ຽວກໍມີແນວໂນ້ມຈະເຂົ້າມາເພີ່ມຂຶ້ນ. ຖ້າຫາກວ່າ 5 ເດືອນນີ້ 14 ລ້ານ ແລ້ວ 10 ເດືອນນີ້ 29 ລ້ານຄົນເນາະ, ແລ້ວອີກ 2 ເດືອນທີ່ເຫຼືອກໍຄືເດືອນ 11 ແລ້ວກໍ 12 ທີ່ເປັນຊ່ວງພີກ ຊ່ວງໄຮຊີຊັນນະທ່ານຜູ້ຊົມ, ຕ້ອງການພຽງແຕ່ 6 ລ້ານຄົນແມ່ນບໍ່? ເທົ່າກັບວ່າເດືອນລະ 3 ລ້ານຄົນ ຈະທະລຸ 35 ລ້ານ ເຊິ່ງເປັນໄປໄດ້ທ່ານຜູ້ຊົມ. ແລ້ວກໍນັ້ນກໍບໍ່ໄດ້ເປັນເລື່ອງທີ່ເຮົາຈະມາເປັນປະເດັນຫຼັກເນາະ, ປະເດັນຫຼັກກໍຄືອັບເດດການທ່ອງທ່ຽວ. ແຕ່ວ່າທ່ານຜູ້ຊົມນັ້ນຄອມເມັນເຂົ້າມາແລກປ່ຽນ ແລ້ວກໍວິເຄາະດ້ວຍເຫດແລະຜົນຕາມມຸມມອງຂອງຕົວເອງ ວ່າຈະທະລຸ 35 ລ້ານຫຼືບໍ່ໃນປີ 2026 ທ່ານຜູ້ຊົມ. ເຊິ່ງນີ້ກໍຄືລາຍງານຈາກການທ່ອງທ່ຽວຂອງໄທເນາະ, ຕັ້ງແຕ່ວັນທີ 1 ມົກກະລາ ຫາວັນທີ 31 ພຶດສະພາ ກໍ 5 ເດືອນເຕັມ, ຕົວເລກຢູ່ທີ່ 14.03 ລ້ານຄົນ ສະເພາະແຕ່ຕ່າງຊາດເນາະ, ຢ້ຳວ່າສະເພາະແຕ່ຕ່າງຊາດ, ກໍເປັນຕົວເລກທີ່ມັນມະຫາສານທ່ານຜູ້ຊົມ. ເຊິ່ງລົດລົງຈາກຊ່ວງດຽວກັນເມື່ອທຽບກັບປີກ່ອນ ລົດລົງ 2.30 ເປີເຊັນ. ເຊິ່ງ 2.30 ເປີເຊັນນີ້ອາດຈະເປັນຕົວເລກທີ່ບໍ່ໄດ້ຫຼາຍຫຍັງທ່ານຜູ້ຊົມ, ກໍຄືຖ້າທຽບກັບສະຖານະການໂລກປັດຈຸບັນທີ່ມັນຜັນຜວນ ແລ້ວກໍບໍ່ແນ່ນອນ, ແລ້ວກໍຕົວເລກລະດັບນີ້ກໍຄືເປັນຕົວເລກທີ່ມະຫາສານ, ຍັງຄົງເປັນເບີຕົ້ນຂອງໂລກຢ່າງແນ່ນອນ. ແລ້ວກໍລາຍໄດ້ຂອງຈາກນັກທ່ອງທ່ຽວຕ່າງຊາດປະມານ 670,000 ລ້ານກວ່າບາດທ່ານຜູ້ຊົມ, ນັ້ນແຫຼະ 670,000 ລ້ານບາດ ສຳລັບລາຍໄດ້ຈາກນັກທ່ອງທ່ຽວຕ່າງຊາດທີ່ຈັບຈ່າຍໃນປະເທດໄທ. ສະເລ່ຍແລ້ວນັກທ່ອງທ່ຽວເຂົ້າໄທປະມານ 2.8 ລ້ານຄົນຕໍ່ເດືອນທ່ານຜູ້ຊົມ, 2 ລ້ານ 8 ແສນຄົນຕໍ່ເດືອນ ເດີນທາງເຂົ້າມາປະເທດໄທ. ສປປ ລາວນີ້ 1 ປີອາດຈະ 5-6 ລ້ານເນາະ, ເຄິ່ງປີຈະໄດ້ 2.8 ລ້ານຄົນຕໍ່ເດືອນ, ແຕ່ວ່າໄທນີ້ພຽງແຕ່ເດືອນດຽວ, ແຕ່ວ່າເປັນຊ່ວງໂລ ບໍ່ໄດ້ເປັນຊ່ວງໄຮຊະດ້ວຍຊ້ຳ. ຊ່ວງໂລຊີຊັນທ່ານຜູ້ຊົມ ສະເລ່ຍ 2.8 ລ້ານຄົນຕໍ່ເດືອນ, ເຊິ່ງກໍ Amazing ສຸດໆ ສົມກັບຄຳວ່າ Amazing Thailand. ລາຍງານຕົວເລກຫ້າປະເທດທີ່ເຂົ້າມາທ່ຽວໄທຫຼາຍທີ່ສຸດ, ແນ່ນອນອັນດັບທີ 1 ກໍເດົາບໍ່ຍາກເນາະ, ກໍເປັນຈີນ 2.3 ລ້ານຄົນ, ສອງ ມາເລເຊຍ 1.74 ລ້ານຄົນ, ອັນດັບທີ 3 ກໍຄືອິນເດຍ 1.06 ລ້ານຄົນ, ອັນດັບທີ 4 ກໍຄືຣັດເຊຍ 0.95 ລ້ານຄົນ ແລະກໍເກົາຫຼີໃຕ້ອັນດັບທີ 5 0.54 ລ້ານຄົນທ່ານຜູ້ຊົມ. ສະນັ້ນເຮົາລອງປຽບທຽບລອງເບິ່ງເນາະ, ນັກທ່ອງທ່ຽວຕ່າງຊາດມາເຢືອນອາຊຽນທ່ານຜູ້ຊົມ, ເພື່ອເຫັນພາບດ້ານການທ່ອງທ່ຽວຂອງພູມິພາກທີ່ມັນເປັນອັດຖະລົດທ່ານຜູ້ຊົມ ວ່າ 14 ລ້ານຄົນໃນ 5 ເດືອນແລກນີ້ມັນ Amazing ເຖິງຂະໜາດໃດ. ແນ່ນອນເນາະ, ໄທນີ້ປີໜຶ່ງປະມານ 35 ຫາ 40 ລ້ານຄົນທ່ານຜູ້ຊົມ. ແມ່ນໄດ້ຍົກມາຫ້າປະເທດ, ຫ້າປະເທດໃນອາຊຽນທີ່ທັງປີນະ ນັກທ່ອງທ່ຽວຈະເຂົ້າມາຈັກລ້ານຄົນ. ອັນດັບໜຶ່ງກໍເປັນມາເລເຊຍ, ກໍຄືບໍ່ລວມໄທທ່ານຜູ້ຊົມ. ອັນດັບໜຶ່ງກໍຄືມາເລເຊຍຢູ່ທີ່ປະມານ 28 ຫາ 30 ລ້ານຄົນ, ເຊິ່ງກໍໃກ້ຄຽງກັບໄທຂຶ້ນມາເນາະ. ອັນດັບທີສອງກໍຄືຫວຽດນາມ ປະມານ 17 ຫາ 18 ລ້ານຄົນ. ທັງປີຂອງຫວຽດນາມນະ ກໍຄື 17 ຫາ 18 ລ້ານຄົນ. ໄທນີ້ 5 ເດືອນແລກກໍ 14 ລ້ານແລ້ວ, ປະມານເດືອນໜ້າແລ້ວກໍເດືອນຖັດໄປກໍຈະແຊງຫວຽດນາມທັງປີທ່ານຜູ້ຊົມ. ສ່ວນສິງກະໂປນັ້ນຢູ່ທີ່ປະມານ 13 ເຖິງ 14 ລ້ານຄົນຕໍ່ປີເນາະ. ວ່າໄດ້ວ່າໄທ 5 ເດືອນກໍແຊງສິງກະໂປທັງປີລະ. ຟີລິບປິນນີ້ປະມານ 5-6 ລ້ານຄົນ. ປະມານຈັກປີຈະສ່ຳ 5 ເດືອນແລກຂອງໄທ? ປະມານ 2-3 ປີ ທ່ານຜູ້ຊົມ, ຈະເທົ່າກັບ 5 ເດືອນແລກຂອງໄທສຳລັບຟີລິບປິນ. ກຳປູເຈຍກໍເຊັ່ນດຽວກັນ ທ່ານຜູ້ຊົມ, 5 ເຖິງ 6 ລ້ານຄົນຕໍ່ປີເນາະ, ກໍຍັງຫ່າງ ທ່ານຜູ້ຊົມ ສຳລັບຕົວເລກ. ແຕ່ວ່າເຮົາບໍ່ໄດ້ເປັນການປຽບທຽບເພື່ອການແຂ່ງຂັນຫຼືຫຍັງເນາະ, ເຮົາປຽບທຽບເພື່ອເຫັນພາບວ່າ 14 ລ້ານຄົນນີ້ມັນສົ່ງອິດທິພົນຂະໜາດໃດສຳລັບການທ່ອງທ່ຽວຂອງໄທ ທ່ານຜູ້ຊົມ. ມາເບິ່ງປະເດັນວິເຄາະທີ່ໜ້າສົນໃຈເນາະ, ມາເລີ່ມທີ່ຈຳນວນນັກທ່ອງທ່ຽວທີ່ລົດລົງ ແຕ່ວ່າລາຍໄດ້ນັ້ນຍັງສູງ. ແນ່ນອນເນາະວ່າສະພາບໂລກປັດຈຸບັນ ນັກທ່ອງທ່ຽວລົດລົງ 2.3% ນີ້ກໍເປັນຕົວເລກທີ່ໂອເຄເມື່ອທຽບກັບປີກ່ອນ ທ່ານຜູ້ຊົມ. ແຕ່ວ່າລາຍໄດ້ນັ້ນຍັງສູງຢູ່ທີ່ 6.8 ແສນລ້ານບາດໃນເວລາພຽງແຕ່ 5 ເດືອນ. ສະທ້ອນເຫັນເຖິງໄທນັ້ນຍັງຄົງເປັນຈຸດໝາຍປາຍທາງທີ່ສຳຄັນຂອງເອເຊຍ. ຄຸນນະພາບໃນການໃຊ້ຈ່າຍນັກທ່ອງທ່ຽວບາງຕະຫຼາດກໍຍັງແຂງແກ່ງ. ລັດຖະບານກຳລັງພະຍາຍາມປ່ຽນຈາກເນັ້ນຈາກຈຳນວນຄົນໄປສູ່ເນັ້ນລາຍໄດ້ຕໍ່ຫົວຄົນທີ່ສູງຂຶ້ນ, ກໍຄືເນັ້ນນັກທ່ອງທ່ຽວຄຸນນະພາບສູງ ທ່ານຜູ້ຊົມ. ປະເດັນຕໍ່ມາກໍຄືຈີນ. ແນ່ນອນວ່າຈີນນັ້ນຍັງເປັນເບີໜຶ່ງໃນການເຂົ້າມາທ່ຽວໄທ, ແຕ່ວ່າບໍ່ແມ່ນເຄື່ອງຍົນຫຼັກໆ ຫຼືວ່ານຳໂດ່ງຄືກັບໃນອະດີດ ທ່ານຜູ້ຊົມ, ເຊິ່ງກໍເປັນເລື່ອງທີ່ໜ້າສົນໃຈ. ນັກທ່ອງທ່ຽວຈີນນັ້ນຍັງຄົງເປັນອັນດັບໜຶ່ງຢູ່ທີ່ປະມານ 2.32 ລ້ານຄົນ ນະ 5 ເດືອນແລກ. ແຕ່ວ່າຫາກທຽບກັບຊ່ວງກ່ອນໂຄວິດເນາະ, ຕົວເລກນີ້ກໍຄືຫ່າງກັນຫຼາຍ. ສິ່ງທີ່ແມັກຈະສື່ກໍຄືໃນຊ່ວງກ່ອນໂຄວິດນີ້ ເພິ່ງຈີນຄ່ອນຂ້າງຈະໜັກເນາະ ສຳລັບນັກທ່ອງທ່ຽວ. ກໍເປັນ ຖ້າເວົ້າຕົງໆກໍຄືອາດຈະບໍ່ໄດ້ໃຊ້ຈ່າຍສູງ ຫຼືວ່າບໍ່ໄດ້ຄຸນນະພາບສູງ. ແຕ່ວ່າມາປັດຈຸບັນນີ້ຈຳນວນນັກທ່ອງທ່ຽວຈີນນະລົດລົງ, ເຊິ່ງບົ່ງບອກເຖິງນັກທ່ອງທ່ຽວຄຸນນະພາບຈາກປະເທດອື່ນ ເຊັ່ນວ່າຣັດເຊຍ ຫຼືວ່າມາເລເນາະ, ອິນເດຍ ທີ່ເຂົ້າມາເພີ່ມຂຶ້ນ ທ່ານຜູ້ຊົມ, ເຮັດໃຫ້ລາຍຈ່າຍຕໍ່ຫົວນັ້ນມັນເພີ່ມສູງຂຶ້ນ. ກໍຄື ເວົ້າງ່າຍໆກໍຄືບໍ່ໄດ້ເພິ່ງພາຈີນແບບໂດດໆ ທ່ານຜູ້ຊົມ. ສິ່ງທີ່ໜ້າຈັບຕາເບິ່ງກໍຄືນັກທ່ອງທ່ຽວຈີນນັ້ນເລີ່ມກະຈາຍໄປປະເທດອື່ນຫຼາຍຂຶ້ນ ແລ້ວກໍປັດໄຈດ້ານເສດຖະກິດຈີນນັ້ນຍັງສົ່ງຜົນຕໍ່ການເດີນທາງເນາະ. ແລ້ວກໍປະເດັນທີສາມ ເວົ້າເຖິງເລື່ອງຂອງມາເລເຊຍ ກາຍເປັນຕະຫຼາດທີ່ເຕີບໂຕໂດດເດັ່ນທີ່ສຸດ. ແມັກໄດ້ເວົ້າມາຫຼາຍ EP ສຳລັບນັກທ່ອງທ່ຽວຈາກມາເລເຊຍທີ່ວ່າເດີນທາງເຂົ້າໄທນະ, ເຊິ່ງມາເລເຊຍນີ້ກໍເປັນຕະຫຼາດທີ່ບໍ່ໄດ້ຕ່ຳເນາະ ແລ້ວກໍບໍ່ໄດ້ສູງເຖິງຂັ້ນຈະໃຊ້ຈ່າຍສູງພຣີມຽມ, ແຕ່ວ່າເປັນຕະຫຼາດກາງໆທີ່ຄ່ອນຂ້າງຈະມີກຳລັງຈ່າຍສູງ ທ່ານຜູ້ຊົມ. ສັບດາລ່າສຸດ ນັກທ່ອງທ່ຽວມາເລເຊຍນັ້ນເຂົ້າໄທກວ່າ 185,000 ຄົນ, ເພີ່ມຂຶ້ນຫຼາຍກວ່າ 109% ກໍຄືເພີ່ມຂຶ້ນເກີນເທົ່າຕົວ. ນັກທ່ອງທ່ຽວມາເລເຊຍນີ້ກຳລັງຍອດຮິດໃນການມາທ່ອງທ່ຽວໄທ ແລ້ວກໍຄ່ອນຂ້າງຈະມີກຳລັງຈ່າຍທີ່ສູງກວ່າຈີນ ທ່ານຜູ້ຊົມ. ປັດໄຈທີ່ສະໜັບສະໜູນໃຫ້ຄົນມາເລເຊຍນັ້ນເດີນທາງມາທ່ຽວໄທກໍຄື ການເດີນທາງທີ່ວ່າສະດວກເນາະ ຜ່ານດ່ານຊາຍແດນ, ຄ່າໃຊ້ຈ່າຍຕໍ່ຫົວກໍຄືອາດຈະບໍ່ໄດ້ແພງສຳລັບຄົນມາເລເຊຍ, ແລ້ວກໍມີວັນຢຸດຍາວພາຍໃນປະເທດ ຫຼືວ່າອາດຈະມາວັນສຸກແມ່ນບໍ່ ຫຼັງຈາກເລີກງານ ແຕ່ວັນສຸກວັນເສົາ ແລ້ວກໍກັບໄປທຳງານປົກກະຕິໄດ້ ກໍຄືການທ່ອງທ່ຽວໄລຍະສັ້ນ ຄືກັບ ສປປ ລາວ ເດີນທາງໄປໄທຫັ້ນນະ, ແຕ່ວ່າຄົນລາວອາດຈະບໍ່ໄດ້ຫຼາຍຄືຄົນມາເລເຊຍ ແລ້ວກໍກຳລັງຈ່າຍກໍອາດຈະບໍ່ສູງເທົ່າມາເລເຊຍ ທ່ານຜູ້ຊົມ. ອັນນີ້ແຫຼະກໍຄືມາເລເຊຍເປັນນັກທ່ອງທ່ຽວກຸ່ມທີ່ສຳຄັນສຳລັບປະເທດໄທນະຕອນນີ້ເລີຍກໍວ່າໄດ້ ທ່ານຜູ້ຊົມ. ໃນມຸມມອງເຊີງກົນລະຍຸດເນາະ, ຕະຫຼາດອາຊຽນນັ້ນກຳລັງມີຄວາມສຳຄັນຕໍ່ກັບການທ່ອງທ່ຽວໄທເພີ່ມຂຶ້ນ ເພາະວ່າໃຊ້ເວລາບິນ ຫຼືວ່າເດີນທາງນັ້ນສັ້ນ, ໄດ້ຮັບຜົນກະທົບຈາກເສດຖະກິດໂລກໜ້ອຍກວ່າ ແລ້ວກໍສາມາດເດີນທາງຊ້ຳໄດ້ຫຼາຍຄັ້ງຕໍ່ 1 ປີ ທ່ານຜູ້ຊົມ. ກໍຄືໃກ້, ເດີນທາງງ່າຍ ແລ້ວກໍໃຊ້ຈ່າຍຄ່ອງ. ອິນເດຍນັ້ນກຳລັງຂຶ້ນມາເປັນຕະຫຼາດດາວລຸ້ງ. ນັກທ່ອງທ່ຽວຈາກອິນເດຍທະລຸ 1 ລ້ານຄົນໃນ 5 ເດືອນແລກເນາະ ທີ່ວ່າເຂົ້າມາທ່ຽວໄທ ທ່ານຜູ້ຊົມ. ເຊິ່ງຈຸດແຂງຂອງຕະຫຼາດອິນເດຍກໍຄືປະຊາກອນຂະໜາດໃຫຍ່ເນາະ, ອັນນີ້ເຮົາເຫັນພາບເລີຍ. ອິນເດຍນີ້ປະຊາກອນນີ້ເປັນພັນໆລ້ານຄົນແມ່ນບໍ່? ຖ້າຫາກວ່າດຶງຕະຫຼາດກຸ່ມນີ້ໄດ້ ກໍຄືໝາຍເຖິງນັກທ່ອງທ່ຽວຈະທະລັກເຂົ້າມາເພີ່ມຂຶ້ນ ເຊັ່ນດຽວກັບຈີນວ່າ ທ່ານຜູ້ຊົມ. ຊົນຊັ້ນກາງຂອງອິນເດຍນັ້ນກຳລັງເພີ່ມຂຶ້ນ, ນີ້ແຫຼະກໍຄືເປັນສັນຍານທີ່ດີ. ຊົນຊັ້ນກາງທີ່ມີກຳລັງຈ່າຍເນາະ ອາດຈະເດີນທາງເຂົ້າມາໄທເພີ່ມຂຶ້ນ ທ່ານຜູ້ຊົມ. ນິຍົມການເດີນທາງຕ່າງປະເທດຫຼາຍຂຶ້ນຈາກຊົນຊັ້ນກາງ ທ່ານຜູ້ຊົມ. ຫຼາຍຝ່າຍນັ້ນກໍເບິ່ງວ່າອິນເດຍນີ້ແຫຼະອາດຈະ ກາຍເປັນຕະຫຼາດທີ່ສຳຄັນອັນດັບຕົ້ນໆຂອງໄທໃນອີກ 5 ປີ ຫຼືວ່າ 10 ປີຂ້າງໜ້າ ກໍຕ້ອງຈັບຕາເບິ່ງທ່ານຜູ້ຊົມ. ແລະ ປະເດັນທີຫ້າກໍຄື ຣັດເຊຍນັ້ນຍັງແຂງແກ່ງ ແມ້ວ່າເສດຖະກິດໂລກຍັງຜັນຜວນ, ຣັດເຊຍກໍຍັງຕິດທັອບຫ້າຢູ່ສະເໝີເນາະ ທີ່ເຂົ້າມາທ່ຽວໄທຫຼາຍທີ່ສຸດ, ເຊິ່ງວ່າລ່າສຸດກໍຕິດອັນດັບທີສີ່. ນັກທ່ອງທ່ຽວຈາກຣັດເຊຍເຂົ້າມາທ່ຽວໄທກໍຄືເກືອບ 1 ລ້ານຄົນ, ໂດຍສະເພາະເມືອງທ່ອງທ່ຽວກໍຄືພູເກັດ, ພັດທະຍາ, ສະໝຸຍ ຍັງເປັນທີ່ນິຍົມສຳລັບນັກທ່ອງທ່ຽວຈາກຣັດເຊຍແມ່ນບໍ່? ແລ້ວກໍຫົກກໍຄືສິງກະໂປນັ້ນແຊງຂຶ້ນມາ ເພາະວ່າວັນຢຸດຍາວທ່ານຜູ້ຊົມ. ໃນສັບດາລ່າສຸດ ນັກທ່ອງທ່ຽວຈາກສິງກະໂປຂຶ້ນມາເປັນອັນດັບທີສີ່ ກໍຄືສະເພາະແຕ່ລາຍສັບດາເນາະ. ສະທ້ອນໃຫ້ເຫັນວ່າປັດໄຈວັນຢຸດນັ້ນມີຜົນຕໍ່ການເດີນທາງສູງ, ຕະຫຼາດໄລຍະໃກ້ຕອບສະໜອງຕໍ່ໂປຣໂມຊັນ ແລ້ວກໍເທດສະການໂດຍລວດເລັວ. ປະເດັນທີເຈັດເລີຍກໍຄື ພາບລວມຂອງເດືອນພຶດສະພາ ທີ່ວ່າສົ່ງສັນຍານທີ່ດີ, ສັນຍານທີ່ຟື້ນຕົວ ຫຼືວ່າກຳລັງເຕີບໂຕແຮງຂອງການທ່ອງທ່ຽວໄທທ່ານຜູ້ຊົມ. ຕະຫຼອດເດືອນພຶດສະພານັ້ນ ນັກທ່ອງທ່ຽວຕ່າງຊາດສະສົມ 2.35 ລ້ານຄົນ, ສັບດາລ່າສຸດເພີ່ມຂຶ້ນເກືອບ 16 ເປີເຊັນ. 16 ເປີເຊັນນີ້ເປັນຕົວເລກທີ່ວ່າສູງທ່ານຜູ້ຊົມ. ຖ້າຫາກວ່າ 1 ລ້ານຄົນເນາະ ກໍເທົ່າກັບ 160,000 ຄົນ ສຳລັບຕົວເລກ 16 ເປີເຊັນທ່ານຜູ້ຊົມ, ກໍຄືຕົວເລກທີ່ວ່າສູງເລີຍແຫຼະ. ຖືວ່າເປັນສັນຍານເຊີງບວກທີ່ກ່ອນທີ່ຈະເຂົ້າສູ່ຊ່ວງພີກໃນຊ່ວງເຄິ່ງປີຫຼັງທ່ານຜູ້ຊົມ. ເຊິ່ງນີ້ແຫຼະກໍຄືເຫດຜົນວ່າແມັກເບິ່ງວ່າທະລຸແນ່ນອນເນາະ, ອາດຈະໃຊ້ຄຳວ່າແນ່ນອນ 100 ເປີເຊັນບໍ່ໄດ້ ແຕ່ວ່າເບິ່ງຈາກປັດໄຈແລ້ວກໍແນວໂນ້ມນີ້ມີເປີເຊັນສູງທີ່ຈະທະລຸ 35 ລ້ານຄົນທ່ານຜູ້ຊົມ. ບົດສະຫຼຸບແລ້ວກໍຄື ແມ້ວ່ານັກທ່ອງທ່ຽວຈາກຕ່າງຊາດໃນ 5 ເດືອນແລກນັ້ນ ຈະລົດລົງ 2.3 ເປີເຊັນ, ແຕ່ວ່າກໍຍັງເປັນຕົວເລກທີ່ໂອເຄເນາະ, ອາດຈະບໍ່ໄດ້ສູງແບບວ່າມີນັຍສຳຄັນຫຍັງ, ແຕ່ໄທຍັງສາມາດນັກທ່ອງທ່ຽວໄດ້ຫຼາຍກວ່າ 14 ລ້ານຄົນໃນ 5 ເດືອນແລກ ແລ້ວກໍສ້າງລາຍໄດ້ເກືອບ 6.8 ແສນລ້ານບາດ. ນີ້ເປັນຕົວເລກທີ່ມັນລະດັບໂລກຢ່າງແນ່ນອນເນາະ, ເປັນຕົວເລກທີ່ບໍ່ໄດ້ທຳກັນໄດ້ງ່າຍໆທ່ານຜູ້ຊົມ. Amazing Thailand ສຸດໆ. ເມື່ອປຽບທຽບກັບປະເທດເພື່ອນບ້ານ, ໄທຍັງຄົງເປັນຜູ້ນຳໃນດ້ານການທ່ອງທ່ຽວໃນອາຊຽນຢ່າງແນ່ນອນ. ສຳລັບຂໍ້ນີ້ ປະເດັນທີ່ສຳຄັນກໍຄື ໂຄງສ້າງຕະຫຼາດອາດຈະປ່ຽນໄປທີ່ຈະເພິ່ງພາຈີນຢ່າງດຽວໃນອະດີດ ໄປສູ່ການເຕີບໂຕຂອງຕະຫຼາດອາຊຽນ, ອິນເດຍ ແລະກໍຣັດເຊຍຫຼາຍຂຶ້ນ. ນີ້ຄືສັນຍານທີ່ດີເນາະ, ເພາະວ່າເຮົາຮູ້ກັນດີແຫຼະ, ອາດຈະເວົ້າຕົງໆກໍຄືນັກທ່ອງທ່ຽວຈາກຈີນອາດຈະບໍ່ໄດ້ຄຸນນະພາບການໃຊ້ຈ່າຍສູງຫຍັງເມື່ອທຽບກັບຣັດເຊຍແມ່ນບໍ່ທ່ານຜູ້ຊົມ? ນັ້ນແຫຼະກໍຄືລົດການເພິ່ງພາຈາກຈີນໜັກເກີນໄປ ມາສູ່ຕະຫຼາດອາຊຽນ, ຕະຫຼາດເພື່ອນບ້ານ, ຕະຫຼາດອິນເດຍ ແລ້ວກໍຕະຫຼາດພວກເກົາຫຼີໃຕ້ຫຍັງເປັນຕົ້ນທ່ານຜູ້ຊົມ. ກໍປະມານນີ້ເນາະ, ສຳລັບເລື່ອງຂອງ EP ນີ້ ທ່ານຜູ້ຊົມທີ່ຟັງຮອດຈຸດນີ້ມີຄວາມເຫັນແນວໃດ ແລ້ວຈະມາແລກປ່ຽນ ແລ້ວກໍພູດຄຸຍກັນ, ໂດຍສະເພາະກໍຄືພູດຄຸຍວິເຄາະກັນກ່ຽວກັບຕົວເລກ 35 ລ້ານຄົນ ຈະທະລຸຫຼືບໍ່ ກໍຄອມເມັນເຂົ້າມາທີ່ໃຕ້ຄອມເມັນ. ຖ້າຫາກວ່າຟັງແລ້ວມັກເນາະ ຊື່ນຊອບໃນການວິເຄາະພູດຄຸຍຂອງແມັກ ກໍກົດຕິດຕາມ ກົດໄລເອົາໄວ້ ເພື່ອທ່ານນັ້ນຈະບໍ່ໄດ້ພາດຄລິບຕໍ່ໄປເມື່ອແມັກອັບເດດ. ສຳລັບ EP ນີ້ກໍຕ້ອງຂໍຂອບໃຈ.